ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພະຫັດທີ 4 ມິຖຸນາ 2026 ນຳສະເໜີຂ່າວພາກນີ້ໂດຍໂຄສົກເອກະສານ ທິບພະຈັກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າເອກະສານ. ສະບາຍດີ. ເຈົ້າ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຕອນເຊົ້າໃນອາກາດທີ່ຮ້ອນອົບເອົ້າ, ບາງຄັ້ງກໍມີຝົນຕົກ. ເຈົ້າ, ໄລຍະນີ້ກໍເປັນຕົ້ນຝົນເນາະ, ແຕ່ວ່າ ເຈົ້າ ບາງມື້ອາດຈະມີສະພາບອາກາດທີ່ຮ້ອນອົບເອົ້າແດ່ເນາະ, ແຕ່ກໍໃຫ້ຕິດຕາມເບິ່ງສະພາບດິນຟ້າອາກາດນຳກັນ ແລະ ຮັກສາສຸຂະພາບ ເພາະອາກາດມີການປ່ຽນແປງເລື້ອຍໆ. ພວກເຮົາມີຫຼາຍຂ່າວທີ່ໜ້າສົນໃຈ ແລະ ມີຄວາມສຳຄັນມານຳສະເໜີຕໍ່ບັນດາທ່ານໃນຕອນເຊົ້າຂອງມື້ນີ້. ແຕ່ເປັນນີ້ມາເລີ່ມທີ່ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງການນຳແຂວງເຈີ້ຈຽງ ແລະ ກໍໄດ້ຢ້ຽມຊົມກຸ່ມບໍລິສັດເຕັກໂນໂລຊີທີ່ທັນສະໄໝຂອງແຂວງເຈີ້ຈຽງ ໃນໂອກາດເດີນທາງໄປຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ. ໃນຕອນແລງຂອງວັນທີ 2 ມິຖຸນາ 2026 ທີ່ນະຄອນຫາງໂຈວ ແຂວງເຈີ້ຈຽງ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫວາງ ຮາວ ກຳມະການສູນກາງພັກ, ເລຂາພັກແຂວງເຈີ້ຈຽງ, ປະທານຄະນະປະຈຳສະພາຜູ້ແທນປະຊາຊົນແຂວງເຈີ້ຈຽງ ພ້ອມດ້ວຍຄະນະ. ໃນໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບທີ່ອົບອຸ່ນ ແລະ ປີຕິຍິນດີທີ່ໄດ້ມີໂອກາດຢ້ຽມຢາມ ແລະ ທັດສະນະຢູ່ນະຄອນຫາງໂຈວ, ເຊິ່ງເປັນນະຄອນທີ່ໄດ້ຮັບການພັດທະນາຮອບດ້ານ, ມີສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ ແລະ ທຳມະຊາດທີ່ສວຍສົດງົດງາມ ທີ່ເປັນເອກະລັກຂອງແຂວງເຈີ້ຈຽງໃນຄັ້ງນີ້ ແລະ ໄດ້ຕາງໜ້າໃຫ້ພັກ, ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຕໍ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ, ໂດຍສະເພາະການນຳຂອງແຂວງເຈີ້ຈຽງຕໍ່ການສະໜັບສະໜູນຊ່ວຍເຫຼືອອັນມີຜົນປະໂຫຍດຫຼາຍດ້ານ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດໄລຍະຜ່ານມາ. ສອງຝ່າຍໄດ້ແຈ້ງສະພາບການໂດຍຫຍໍ້ໃຫ້ກັນຊາບກ່ຽວກັບການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເຈີ້ຈຽງ, ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ທີ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຢ່າງແທ້ຈິງ, ເວົ້າລວມ, ເວົ້າສະເພາະ ການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເຈີ້ຈຽງ. ເຊິ່ງພາຍຫຼັງມີການສ້າງຕັ້ງສະພາການຄ້າແຂວງເຈີ້ຈຽງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2013 ເປັນຕົ້ນມາ, ການພົວພັນທາງດ້ານການຄ້າ ແລະ ການລົງທຶນນັບມື້ນັບເພີ່ມຂຶ້ນ. ສອງຝ່າຍໄດ້ເຫັນດີຈະສືບຕໍ່ຊຸກຍູ້ການຮ່ວມມືລະຫວ່າງບັນດາຂະແໜງການ ເພື່ອຂຸດຄົ້ນບັນດາທ່າແຮງບົ່ມຊ້ອນ, ໂດຍນຳໃຊ້ເສັ້ນທາງລົດໄຟລາວ-ຈີນ ເພື່ອຊຸກຍູ້ການໄປມາຫາສູ່ກັນ ແລະ ການເຊື່ອມໂຍງເຊື່ອມຈອດກັນໃນຫຼາຍຮູບແບບ ແລະ ຫຼາຍຊ່ອງທາງກວ່າເກົ່າ. ເຊິ່ງຝ່າຍລາວໄດ້ສະເໜີໃຫ້ຝ່າຍຈີນຊຸກຍູ້ພາກທຸລະກິດຂອງແຂວງເຈີ້ຈຽງ ໃຫ້ເຂົ້າມາລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຫຼາຍຂຶ້ນ, ໂດຍສະເພາະໃນຂະແໜງການທ່ອງທ່ຽວ, ອຸດສາຫະກຳປຸງແຕ່ງສິນຄ້າກະສິກຳ ແລະ ຂະແໜງການອື່ນໆທີ່ສອງຝ່າຍມີທ່າແຮງ. ຂະນະດຽວກັນ, ສະຫາຍ ຫວາງ ຮາວ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງຢ້ຽມຢາມສາທາລະນະລັດປະຊາຊົນຈີນຄັ້ງນີ້, ເຊິ່ງຈະເປັນຂີດໝາຍອັນສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້ກໍສະແດງຄວາມຍິນດີຈະຊຸກຍູ້ການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ດ້ານອື່ນໆ ລະຫວ່າງແຂວງເຈີ້ຈຽງ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າ. ໃນວັນດຽວກັນນັ້ນ, ສະຫາຍເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ຍັງໄດ້ໄປທັດສະນະຢ້ຽມຢາມບໍລິສັດຫາງໂຈວ ຢິນເຊິນຊູ ເຕັກໂນໂລຊີ ຈຳກັດ, ເຊິ່ງແມ່ນບໍລິສັດຜູ້ປະກອບການວິສາຫະກິດເຕັກໂນໂລຊີສູງລະດັບຊາດ ທີ່ສຸມໃສ່ການສ້າງສັນນະວັດຕະກຳດ້ານເຕັກໂນໂລຊີປັນຍາປະດິດທີ່ມີຮ່າງກາຍ Embody AI ແລະ ນຳໃຊ້ອຸດສາຫະກຳ ໂດຍເນັ້ນໃສ່ການຄົ້ນຄວ້າ ແລະ ການພັດທະນາ, ການຜະລິດ, ການຈຳໜ່າຍ ແລະ ການບໍລິການຫຸ່ນຍົນສີ່ຂາ, ຫຸ່ນຍົນຮູບຮ່າງຄົນ ແລະ ຊິ້ນສ່ວນອາໄຫຼ່ຕ່າງໆ, ພ້ອມທັງຮັບຊົມການສາທິດ ແລະ ຮ່ວມບັງຄັບຫຸ່ນຍົນສີ່ຂາ, ຫຸ່ນຍົນຮູບຮ່າງຄົນຕື່ມອີກ. ນອກຈາກນີ້, ຄະນະຍັງໄດ້ທັດສະນະຢ້ຽມຢາມກຸ່ມບໍລິສັດອາລີບາບາ, ປະກອບມີກຸ່ມທຸລະກິດຫຼັກຄື ກຸ່ມອັດສະລິຍະດ້ານຄລາວ, ກຸ່ມການຄ້າເອເລັກໂຕຣນິກ ຫຼື ອີຄອມເມີສ ພາຍໃນປະເທດຈີນ, ກຸ່ມທຸລະກິດດິຈິຕອນສາກົນ, ພາກສ່ວນທຸລະກິດດ້ານເຕັກໂນໂລຊີ ແລະ ທຸລະກິດນະວັດຕະກຳອື່ນໆ ທີ່ປະກອບສ່ວນສົ່ງເສີມການຂາຍສິນຄ້າຂອງລາວ, ຊຸກຍູ້ການບໍລິການຂອງລາວໃຫ້ຜູ້ຊົມໃຊ້, ນັກທ່ອງທ່ຽວຊາວຈີນ, ຕ່າງປະເທດຮັບຮູ້ ແລະ ຊົມໃຊ້ຜະລິດຕະພັນ ແລະ ບໍລິການຂອງລາວຫຼາຍຂຶ້ນ, ຜ່ານລະບົບເຕັກໂນໂລຊີທີ່ທັນສະໄໝຂອງກຸ່ມບໍລິສັດທີ່ມີຫຼາກຫຼາຍຜະລິດຕະພັນ. ໃນວັນທີ 2 ມິຖຸນາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ໂຄອິຊູມິ ຊູຕູມຸ ເອກອັກຄະລັດຖະທູດແຫ່ງຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດ ລາວ-ຍີ່ປຸ່ນ, ກໍຄືການຈັດຕັ້ງຜັນຂະຫຍາຍການຮ່ວມມືຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ, ພ້ອມທັງສະແດງຄວາມຂອບໃຈຕໍ່ການຮ່ວມມື ແລະ ຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ, ກໍຄືປະຊາຊົນຍີ່ປຸ່ນ ໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມ, ມີການຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະໃນຂົງເຂດວຽກງານການພັດທະນາຊັບພະຍາກອນມະນຸດ, ໂຄງລ່າງພື້ນຖານ, ສາທາລະນະສຸກ, ກະສິກຳປ່າໄມ້, ການສົ່ງຊ່ຽວຊານ ແລະ ອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິເສດແມ່ນການຊ່ວຍເຫຼືອເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງ UXO ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ລັດຖະບານລາວຈະຮ່ວມກັບລັດຖະບານຍີ່ປຸ່ນ ສືບຕໍ່ຊຸກຍູ້ສົ່ງເສີມການໄປມາຫາສູ່ເຊິ່ງກັນແລະກັນຂອງປະຊາຊົນສອງຊາດ ເພື່ອຜັນຂະຫຍາຍສົນທິສັນຍາທາງອາກາດສອງຝ່າຍ ທີ່ໄດ້ລົງນາມຮ່ວມກັນໃນປີ 2015 ໃຫ້ເປັນຮູບປະທຳຫຼາຍຂຶ້ນ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ເຊື້ອເຊີນທ່ານນາຍົກລັດຖະມົນຕີຍີ່ປຸ່ນ ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວລາທີ່ເໝາະສົມ. ສ່ວນທ່ານ ໂຄອິຊູມິ ຊູຕູມຸ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີໃນຄັ້ງນີ້, ພ້ອມທັງແຈ້ງໃຫ້ຊາບກ່ຽວກັບການກະກຽມຄວາມພ້ອມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 31, ຄວາມຄືບໜ້າການປັບປຸງກໍ່ສ້າງສະໜາມກິລາເຈົ້າອະນຸວົງ ແລະ ປັບປຸງສະໜາມບິນສາກົນວັດໄຕ ເພື່ອປະກອບສ່ວນພັດທະນາໂຄງລ່າງພື້ນຖານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ດີຂຶ້ນ, ໂດຍສະເພາະການເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນ. ນອກນັ້ນ, ຍັງໄດ້ສົນທະນາແລກປ່ຽນຄຳເຫັນກ່ຽວກັບສະພາບການພັດທະນາເສດຖະກິດສັງຄົມ, ໂດຍສະເພາະບັນດາທ່າແຮງ ແລະ ສິ່ງທ້າທາຍຕ່າງໆໃນປັດຈຸບັນກໍຄືອະນາຄົດ. ຍີ່ປຸ່ນຖືວ່າເປັນໜຶ່ງໃນປະເທດທີ່ໄດ້ໃຫ້ການຊ່ວຍເຫຼືອ ສປປ ລາວ ຫຼາຍຂົງເຂດວຽກງານ. ເວົ້າສະເພາະເມື່ອກີ້ເນື້ອຂ່າວສະໜາມກິລາເຈົ້າອະນຸວົງນີ້ກໍເດີນສະຕາດເກົ່າເນາະ. ເຈົ້າ. ທ້າຍປີນີ້ເພິ່ນຈະໃຫ້ສຳເລັດ. ໄປຕໍ່ທີ່ມື້ວານນີ້ເນາະ ທີ່ກະຊວງຍຸຕິທຳ ປະລິນຍາເອກ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ໂທມັສ ລຳມາ ອຸປະທູດແຫ່ງລາຊະອານາຈັກລຸກຊຳບວກປະຈຳລາວ. ການພົບປະຄັ້ງນີ້ແມ່ນເປັນໂອກາດທີ່ດີໃນການທົບທວນຄືນການຊ່ວຍເຫຼືອຂອງລັດຖະບານລຸກຊຳບວກຕໍ່ຂະແໜງການຍຸຕິທຳ ໃນການຈັດຕັ້ງປະຕິບັດໂຄງການການເສີມສ້າງລັດແຫ່ງກົດໝາຍ, ການເຂົ້າເຖິງຄວາມຍຸຕິທຳ ແລະ ການປົກຄອງທີ່ດີໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະແມ່ນວຽກງານຂອງຂະແໜງຍຸຕິທຳໃນໄລຍະຜ່ານມາ ແລະ ໃນຂັ້ນທ້ອງຖິ່ນ, ເປັນຕົ້ນແມ່ນວຽກງານຊ່ວຍເຫຼືອທາງດ້ານກົດໝາຍ, ປັບປຸງຫ້ອງການຊ່ວຍເຫຼືອດ້ານກົດໝາຍ, ສະໜອງອຸປະກອນເພື່ອອຳນວຍຄວາມສະດວກໃຫ້ແກ່ການບໍລິການແກ່ປະຊາຊົນໃນພະແນກຍຸຕິທຳຫ້າແຂວງ ແລະ ຫ້ອງການຍຸຕິທຳແຂວງເມືອງ ເປົ້າໝາຍຂອງແຜນການ. ນອກຈາກນັ້ນຍັງໄດ້ໃຫ້ການສະໜັບສະໜູນການພັດທະນາ ແລະ ສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນ, ການຮ່າງນິຕິກຳ ແລະ ການນຳໃຊ້ AI ປັນຍາປະດິດ ເຂົ້າໃນການບໍລິການຂອງລັດ. ໃນໂອກາດທີ່ດີນີ້ ທັງສອງຝ່າຍໄດ້ປຶກສາຫາລືແຜນການຮ່ວມມືຂອງລັດຖະບານລາວ ຮ່ວມກັບລັດຖະບານລຸກຊຳບວກ ເວົ້າລວມ, ເວົ້າສະເພາະແມ່ນແຜນການຮ່ວມມືໃນຕໍ່ໜ້າກັບຂະແໜງການຍຸຕິທຳ, ໂດຍເນັ້ນໃສ່ວຽກງານການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ, ວຽກງານໂຄສະນາເຜີຍແຜ່ກົດໝາຍໃຫ້ທົ່ວເຖິງສູ່ທຸກເປົ້າໝາຍ, ການພັດທະນາບຸກຄະລາກອນກົດໝາຍ, ການປັບປຸງຫຼັກສູດການຮຽນການສອນກົດໝາຍ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ເພື່ອໃຫ້ຄະດີນ້ອຍໆໄດ້ຮັບການແກ້ໄຂຢູ່ໃນຂັ້ນໄກ່ເກ່ຍ ແລະ ບໍ່ໃຫ້ມີຂໍ້ຂັດແຍ່ງກາຍເປັນຄະດີຈົນແກ່ຍາວຫຼາຍປີຢູ່ໃນຊັ້ນສານແຕ່ລະຂັ້ນ ແລະ ທີ່ສຳຄັນແມ່ນເພື່ອຮັບປະກັນບໍ່ໃຫ້ຄະດີຄົງຄ້າງ ແລະ ແກ່ຍາວຢູ່ໃນຂອດການປະຕິບັດຕາມຄຳຕັດສິນຂອງສານ, ຊຶ່ງແຕ່ລະຂະແໜງການກ່ຽວຂ້ອງຕ້ອງໄດ້ໃຫ້ການຮ່ວມມືດ້ວຍຄວາມເອົາໃຈໃສ່ໃນການປະຕິບັດພາລະບົດບາດຂອງຕົນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ຄະນະຜູ້ແທນພັກປະຊາຊົນປະຕິວັດລາວເຂົ້າຮ່ວມກອງປະຊຸມສາກົນຄັ້ງທີ 2 ທີ່ເມືອງບຣິສ ປະເທດເບລາຣຸຊີ ພາຍໃຕ້ຫົວຂໍ້ ອະທິປະໄຕແຫ່ງລັດ ແລະ ຫຼັກການພົວພັນສາກົນໃນສະພາບການຂອງໂລກຫຼາຍຂົ້ວອຳນາດ ແລະ ຄວາມຫຼາກຫຼາຍໃນສະຕະວັດທີ 21. ໂດຍຕອບສະໜອງຕາມການເຊື້ອເຊີນຂອງພັກເບລາຣຸສ, ຄະນະຜູ້ແທນພັກປະຊາຊົນປະຕິວັດລາວ ນຳໂດຍສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕາງໜ້າໃຫ້ສູນກາງພັກປະຊາຊົນປະຕິວັດລາວ ເຂົ້າຮ່ວມກອງປະຊຸມສາກົນຄັ້ງທີ 2 ພາຍໃຕ້ຫົວຂໍ້ ອະທິປະໄຕແຫ່ງລັດ ແລະ ຫຼັກການພົວພັນສາກົນໃນສະພາບການຂອງໂລກຫຼາຍຂົ້ວອຳນາດ ແລະ ຄວາມຫຼາກຫຼາຍໃນສະຕະວັດທີ 21 ແຕ່ວັນທີ 27 ຫາ 30 ພຶດສະພາ 2026 ທີ່ສາທາລະນະລັດເບລາຣຸຊີ. ກອງປະຊຸມດັ່ງກ່າວແມ່ນຂໍ້ລິເລີ່ມຂອງພັກເບລາຣຸສ ທີ່ໄດ້ຈັດຂຶ້ນເປັນຄັ້ງທຳອິດໃນປີ 2025 ເພື່ອເປັນເວທີປຶກສາຫາລື, ແລກປ່ຽນທັດສະນະ ແລະ ຖອດຖອນບົດຮຽນລະຫວ່າງພັກການເມືອງ, ຜູ້ນຳທາງການເມືອງ, ນັກຄົ້ນຄວ້າ, ນັກວິຊາການ, ກຳລັງຮັກຊາດ ແລະ ກ້າວໜ້າຂອງບັນດາພັກການເມືອງໃນໂລກ ກ່ຽວກັບການປົກປ້ອງອະທິປະໄຕແຫ່ງລັດ, ຕ້ານການແຊກແຊງກິດຈະການພາຍໃນຂອງບັນດາລັດເອກະລາດ ເຊັ່ນ ການເລືອກຕັ້ງ, ການຕ້ານລັດທິລ່າເມືອງຂຶ້ນແບບໃໝ່, ການປົກປ້ອງຜົນປະໂຫຍດແຫ່ງຊາດ, ບັນຫາຄວາມໝັ້ນຄົງຂອງພາກພື້ນ ແລະ ສາກົນ ໃນໂລກທີ່ມີຫຼາຍຂົ້ວອຳນາດ, ຊຶ່ງມີຄະນະຜູ້ແທນຈາກ 17 ພັກການເມືອງເຂົ້າຮ່ວມ, ໂດຍມາຈາກທະວີບເອີຣົບ, ອາຊີ, ອາຟຣິກາ ແລະ ອາເມລິກາລາຕິນ. ໃນກອງປະຊຸມ, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງພັກເບລາຣຸສ ຕໍ່ການເຊື້ອເຊີນ ແລະ ການຕ້ອນຮັບອັນອົບອຸ່ນໃຫ້ແກ່ຄະນະຜູ້ແທນພັກປະຊາຊົນປະຕິວັດລາວ ແລະ ຕີລາຄາສູງຕໍ່ພັກເບລາຣຸສ ໃນການຈັດກອງປະຊຸມທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ພ້ອມທັງຍົກໃຫ້ເຫັນເຖິງຄວາມສຳຄັນຂອງອະທິປະໄຕແຫ່ງລັດ, ສັນຕິພາບ ແລະ ຄວາມໝັ້ນຄົງ, ຍົກສູງການພົວພັນຮ່ວມມືລະຫວ່າງບັນດາພັກການເມືອງ ກໍຄືບັນດາປະເທດໃນໂລກ ທີ່ໃຫ້ການສະໜັບສະໜູນການຫັນເປັນໂລກຫຼາຍຂົ້ວທີ່ນັບມື້ຈະແຈ້ງຂຶ້ນ ບົນພື້ນຖານແຫ່ງການເຄົາລົບອະທິປະໄຕແຫ່ງລັດ, ກົດບັນຍັດຂອງສະຫະປະຊາຊາດ ແລະ ກົດໝາຍສາກົນ ເພື່ອຮ່ວມກັນແກ້ໄຂບັນດາສິ່ງທ້າທາຍຕ່າງໆ ທີ່ສົ່ງຜົນກະທົບຢ່າງໃຫຍ່ຫຼວງຕໍ່ການພັດທະນາຂອງບັນດາປະເທດ. ພ້ອມດຽວກັນ, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຢ້ຳຄືນທັດສະນະ ແລະ ນະໂຍບາຍການຕ່າງປະເທດອັນສະເໝີຕົ້ນສະເໝີປາຍຂອງພັກປະຊາຊົນປະຕິວັດລາວ ໃນການເປີດກວ້າງການພົວພັນຮ່ວມມືກັບບັນດາພັກການເມືອງແບບຫຼາຍທິດ, ຫຼາຍຝ່າຍ ໃນພາກພື້ນ ແລະ ໂລກ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດກອງປະຊຸມສຳມະນາວິທະຍາສາດ ພາຍໃຕ້ຫົວຂໍ້ ບັນຫາທິດສະດີ ແລະ ພຶດຕິກຳໃໝ່ ໃນເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມສຳມະນາວິທະຍາສາດໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ມິຖຸນາ 2026 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໂດຍການເຂົ້າຮ່ວມຂອງສະຫາຍ ດາວສະຫວັນ ເກືອມີໄຊ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ບັນດາສະຫາຍໃນຄະນະກົມ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ສະຫາຍ ດາວສະຫວັນ ເຄືອມີໄຊ ໄດ້ມີຄຳເຫັນວ່າ ກອງປະຊຸມສຳມະນາວິທະຍາສາດໃນຄັ້ງນີ້ ແມ່ນເປັນການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍບັນດາເນື້ອໃນເອກະສານສຳຄັນ ທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄດ້ຄົ້ນຄວ້າເຫັນດີ ແລະ ຕົກລົງຮັບຮອງຈາກຜູ້ແທນຂອງກອງປະຊຸມ ແລະ ກໍເປັນການຫັນເອົາບັນດາເນື້ອໃນເອກະສານເຫຼົ່ານັ້ນ ໃຫ້ເຂົ້າສູ່ຊີວິດຕົວຈິງໃນແຕ່ລະຂົງເຂດວຽກງານຢ່າງເປັນຮູບປະທຳ, ໂດຍສະເພາະແມ່ນຫັນເອົາເນື້ອໃນເຫຼົ່ານັ້ນເຂົ້າໃນລະບົບຫຼັກສູດການຮຽນການສອນຂອງສະຖາບັນ. ກອງປະຊຸມຄັ້ງນີ້ແມ່ນໄດ້ ສຸມໃສ່ຄົ້ນຄວ້າ, ໄຈ້ແຍກ, ເຊື່ອມຊຶມ ແລະ ປັນຂະຫຍາຍເນື້ອໃນທາງດ້ານທິດສະດີ ແລະ ພຶດຕິກຳ ໃນການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ໃນບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກ, ຮັບຟັງ ແລະ ເຊື່ອມຊຶມບັນດາເນື້ອໃນຈິດໃຈຂອງໂຄງການການເມືອງຂອງພັກປະຊາຊົນປະຕິວັດລາວ ແລະ ເນື້ອໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ. ກອງປະຊຸມຈຶ່ງມີຄວາມໝາຍສຳຄັນທັງໃນດ້ານທິດສະດີ ແລະ ພຶດຕິກຳສູງ, ເພາະວ່າຈະເປັນການຄົ້ນຄວ້າລົງເລິກບັນດາບັນຫາທິດສະດີ ແລະ ພຶດຕິກຳໃໝ່ໃນເນື້ອໃນຂອງເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂດຍສະເພາະແມ່ນການຄົ້ນຄວ້າໄຈ້ແຍກໃຫ້ເຫັນເຖິງເນື້ອໃນແນວທາງຂອງພັກ ທີ່ໄດ້ໃຫ້ທິດຊີ້ນຳວຽກງານຕ່າງໆໃນແຕ່ລະຂົງເຂດ. ແລະ ກອງປະຊຸມສຳມະນາວິທະຍາສາດຄັ້ງນີ້ ຍັງເປັນການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍບັນດາເນື້ອໃນເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເຂົ້າສູ່ຊີວິດຕົວຈິງ ແລະ ສອດຄ່ອງກັບພາລະບົດບາດ, ເພື່ອນຳເອົາແນວທາງນະໂຍບາຍເຫຼົ່ານັ້ນ ຫັນເຂົ້າເປັນເນື້ອໃນໂຄງການຫຼັກສູດ, ເປັນເອກະສານ ແລະ ປຶ້ມຕຳລາ ຮັບໃຊ້ເຂົ້າໃນຫຼັກສູດການຮຽນການສອນຄົ້ນຄວ້າວິທະຍາສາດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ສະຖານທູດກູບາປະຈຳລາວ ຈັດພິທີສະເຫຼີມສະຫຼອງວັນຄ້າຍວັນເກີດຄົບຮອບ 95 ປີ ຂອງຜູ້ນຳປະຫວັດສາດແຫ່ງການປະຕິວັດກູບາ ພົນເອກ ຮາອູນ ກາສໂຕ ລູສ ແລະ ວັນຄ້າຍວັນເກີດຄົບຮອບ 100 ປີ ຂອງຜູ້ນຳປະຫວັດສາດ ແລະ ຜູ້ບັນຊາການສູງສຸດ ຟີແດນ ກາສໂຕ ລູສ. ພິທີໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ມິຖຸນາ 2026 ທີ່ສະຖານເອກອັກຄະລັດຖະທູດກູບາປະຈຳລາວ ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມໃນພິທີມີທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາໂຮມສູນກາງພັກ, ມີຕາງໜ້າຈາກກະຊວງ, ພະນັກງານ ແລະ ນັກສຶກສາ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານນາງ ແອນນາ ເອສເຕວຽນ ວານເດສ ເອກອັກຄະລັດຖະທູດກູບາປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວວ່າ, ມື້ນີ້ພວກເຮົາມາເຕົ້າໂຮມກັນໃນວັນແຫ່ງການລະນຶກ ແລະ ການໃຫ້ຄຳໝັ້ນສັນຍາ ເພື່ອສະແດງຄວາມເຄົາລົບຮັກຕໍ່ສອງຜູ້ນຳທີ່ຍິ່ງໃຫຍ່ໃນໜ້າປະຫວັດສາດຂອງພວກເຮົາ, ນັ້ນຄື ພົນເອກ ຣາອູນ ກາສໂຕ ລູສ ເນື່ອງໃນວັນຄ້າຍວັນເກີດຄົບຮອບ 95 ປີຂອງເພິ່ນ, ພ້ອມທັງລະນຶກເຖິງວັນຄ້າຍວັນເກີດຄົບຮອບ 100 ປີຂອງອະດີດຜູ້ບັນຊາການສູງສຸດ ຟີແດນ ກາສໂຕ ລູສ. ສອງສະຫາຍໄດ້ຮ່ວມກັນຕໍ່ສູ້ ແລະ ຢືນຄຽງບ່າຄຽງໄຫຼ່ກັນຢ່າງໃກ້ຊິດ, ເປັນສອງອ້າຍນ້ອງທີ່ໄດ້ສ້າງຜົນງານອັນໃຫຍ່ຫຼວງໃນພາລະກິດການປະຕິວັດກູບາ. ປະຫວັດສາດຂອງກູບາຈະບໍ່ສາມາດປາກົດຂຶ້ນໄດ້ຫາກປາສະຈາກພວກເພິ່ນ, ເພາະພວກເພິ່ນຄືຮາກຖານ, ຄືເສົາຄ້ຳ, ຄືສາຍເລືອດແຫ່ງຂະບວນການຕໍ່ສູ້ຂອງພວກເຮົາ. ຜູ້ນຳຟີແດນ ແມ່ນສະຖາປະນິກແຫ່ງການປະຕິວັດ, ແມ່ນນັກຍຸດທະສາດຜູ້ທີ່ສາມາດນຳພາການຕໍ່ສູ້ຈົນຍາດໄດ້ໄຊຊະນະ, ປ່ຽນຄວາມຫວັງໃຫ້ກາຍເປັນຄວາມຈິງ ຢູ່ທີ່ຊົມຮຸມລົບ ປາກອ່າວກີຣອນ, ເຊິ່ງໄດ້ປະກາດການປະຕິວັດໂດຍຍຶດໝັ້ນແນວທາງສັງຄົມນິຍົມທີ່ຍັງຄົງດັງກ້ອງກັງວານດັ່ງສຽງຟ້າຮ້ອງ ເພື່ອສະແດງເຖິງກຽດຕິສັກສັກສີ. ຜູ້ນຳຟີແດນ ໄດ້ສຶກສາອົບຮົມພວກເຮົາວ່າ ອະທິປະໄຕແມ່ນສິ່ງທີ່ບໍ່ສາມາດຕໍ່ລອງໄດ້, ຄວາມຍຸຕິທຳທາງສັງຄົມແມ່ນສິ່ງທີ່ບໍ່ສາມາດຮ້ອງຂໍເອົາໄດ້ ແລະ ຄວາມເປັນເອກະລາດຕ້ອງປົກປັກຮັກສາໄວ້ດ້ວຍຊີວິດ. ແນວຄິດຂອງເພິ່ນຄືເຂັມທິດ, ແບບຢ່າງຂອງເພິ່ນຄືຄັນທຸງ ແລະ ມໍລະດົກຂອງເພິ່ນຄືອະມະຕະ. ໃນວັນຄ້າຍວັນເກີດຄົບຮອບ 100 ປີຂອງຟີແດນ ແລະ ວັນຄ້າຍວັນເກີດຄົບຮອບ 95 ປີຂອງຮາອູນ, ພວກເຮົາຂໍຢັ້ງຢືນອີກຄັ້ງໜຶ່ງວ່າ ການປະຕິວັດກູບາແມ່ນໝາກຜົນການສ້າງຕັ້ງຂອງພວກເພິ່ນ ແລະ ຂອງປະຊາຊົນ. ຟີແດນໃນຖານະເປັນຜູ້ກໍ່ຕັ້ງ, ຮາອູນໃນຖານະຜູ້ສືບທອດ. ພວກເພິ່ນຄືຫຼັກປະກັນອັນໜັກແໜ້ນ ແລະ ຈະບໍ່ມີວັນຖອຍຫຼັງກັບຄືນສູ່ອະດີດ. ການຮຽນຮູ້ຈາກພວກເພິ່ນເຮັດໃຫ້ເຂົ້າໃຈວ່າ ປະເທດຊາດຕ້ອງຖືກປົກປັກຮັກສາໄວ້ດ້ວຍຊີວິດ, ຄວາມສາມັກຄີຄືກຳລັງແຮງທີ່ບໍ່ມີໃຜເອົາຊະນະໄດ້ ແລະ ກຽດສັກສີແມ່ນສິ່ງທີ່ບໍ່ສາມາດຕໍ່ລອງໄດ້. ທ່ານໃດໄດ້ຮຽນປະຫວັດສາດກູບານີ້ ໂອ້ ທ່ານຟີເດວ ທ່ານຣາອູນີ້ ຖືວ່າເປັນ ເຈົ້າ ນັກປະຕິວັດທີ່ຍິ່ງໃຫຍ່ຂອງສອງປະເທດ ສອງອ້າຍນ້ອງເນາະ. ເຮົາມາຕໍ່ທີ່ວຽກງານການສຶກສາໃນສົກຮຽນ 2025 ຫາ 2026 ນັກຮຽນຊັ້ນ ມ.7 ຈຳນວນ 37 ນ້ອງ, ຍິງ 10 ນ້ອງ ຈາກໂຮງຮຽນນານາຊາດລາວ ສາຂາໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ສຳເລັດການຮຽນຫຼັກສູດສາກົນ ແລະ ກຽມໄປສຶກສາຮ່ຳຮຽນຕໍ່ຢູ່ວິຊາສະເພາະ ໂດຍສະເພາະຢູ່ພາຍໃນ ແລະ ຕ່າງປະເທດ. ພິທີເປີດ ແລະ ມອບໃບປະກາດສົກຮຽນ 2025 ຫາ 2026 ຈັດຂຶ້ນວັນທີ 30 ພຶດສະພາຜ່ານມາ ຢູ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທຸງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຄະນະອຳນວຍການ, ຄູອາຈານ, ນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ທ່ານ ບູຈາ ມູຊາກິ ຜູ້ອຳນວຍການໂຮງຮຽນນານາຊາດລາວ ໄດ້ກ່າວວ່າ ຕະຫຼອດໄລຍະເວລາ 20 ປີ ນັບຕັ້ງແຕ່ການກໍ່ຕັ້ງໃນປີ 2026 ຈົນມາເຖິງປັດຈຸບັນ, ໂຮງຮຽນນານາຊາດລາວໄດ້ສ້າງຜົນງານອັນໂດດເດັ່ນຫຼາຍປະການ, ໂດຍໂຮງຮຽນໄດ້ພັດທະນາຫຼັກສູດ ແລະ ການຮຽນການສອນໃຫ້ມີຄວາມທັນສະໄໝ, ເນັ້ນທັກສະໃນສະຕະວັດທີ 21 ເຊັ່ນວ່າການຄິດວິເຄາະ, ການແກ້ໄຂບັນຫາ, ການສື່ສານ ແລະ ການຮ່ວມມືໂດຍສະເພາະ. ໃນດ້ານການສ້າງຊື່ສຽງໃນລະດັບສາກົນ, ໂຮງຮຽນໄດ້ສົ່ງນັກຮຽນເຂົ້າຮ່ວມແຂ່ງຂັນໃນຫຼາຍສາຂາ ທັງວິຊາການ, ວິທະຍາສາດ, ກິລາ, ສິລະປະ ແລະ ສາມາດຍາດໄດ້ຫຼາຍລາງວັນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ໄດ້ນຳຄວາມພາກພູມໃຈມາສູ່ຄອບຄົວ, ໂຮງຮຽນ ແລະ ປະເທດຊາດ. ພ້ອມກັນນີ້, ໂຮງຮຽນຍັງໄດ້ສ້າງນັກຮຽນທີ່ສຳເລັດການຮຽນຫຼາຍກວ່າ 600 ຄົນໃນຫຼາຍຮຸ່ນອາຍຸທີ່ຜ່ານມາ, ເຊິ່ງແຕ່ລະຄົນໄດ້ກ້າວໄປສຶກສາ ແລະ ປະກອບອາຊີບໃນສາຂາຕ່າງໆ ທັງພາຍໃນ ແລະ ຕ່າງປະເທດ, ເປັນກຳລັງອັນສຳຄັນໃນການມີສ່ວນຮ່ວມພັດທະນາປະເທດຊາດ. ສະເພາະໃນສົກຮຽນ 2025-2026 ມີນັກຮຽນຊັ້ນ ມ.7 ຈຳນວນ 37 ນ້ອງ, ຍິງ 10 ນ້ອງ ທີ່ໄດ້ຮັບໃບປະກາດສຳລັບຫຼັກສູດສາກົນ, ເຊິ່ງເປັນຮຸ່ນທີ 14 ຂອງໂຮງຮຽນ. ໂອກາດນີ້ ທ່ານ ສິລິລາດ ທຸງສິນທອງເພັງ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະບໍລິຫານໂຮງຮຽນ, ຄູອາຈານ ແລະ ພະນັກງານທຸກພາກສ່ວນ ທີ່ໄດ້ເອົາໃຈໃສ່ໃນການພັດທະນາວຽກງານການສຶກສາຂອງໂຮງຮຽນໃຫ້ເຕີບໃຫຍ່ ແລະ ມີຄຸນນະພາບ, ເຊິ່ງມັນສອດຄ່ອງກັບແນວທາງຂອງພາກລັດທີ່ໄດ້ເອົາໃຈໃສ່ໃນວຽກງານການສຶກສາ ເພື່ອແນໃສ່ກ້າວໄປເຖິງໃຫ້ໄດ້ມາດຕະຖານສາກົນຢ່າງຕໍ່ເນື່ອງ, ສ້າງໂອກາດ ແລະ ສ້າງເງື່ອນໄຂໃຫ້ລູກຫຼານສາມາດໄປສຶກສາຮ່ຳຮຽນຕໍ່ຢູ່ພາຍໃນ ແລະ ຕ່າງປະເທດໄດ້ຢ່າງເປັນລະບົບ. ທ່ານຜູ້ຊົມ, ງານວາງສະແດງໝາກຜົນການປູກພືດທົດແທນປະຈຳປີ 2026 ທີ່ຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ ລະຫວ່າງວັນທີ 19 ຫາ 23 ພຶດສະພາທີ່ຜ່ານມາ. ງານດັ່ງກ່າວໄດ້ສະແດງໃຫ້ເຫັນເຖິງຄວາມສຳເລັດອັນໂດດເດັ່ນຂອງການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃນການພັດທະນາການປູກພືດທົດແທນ ແລະ ຍົກລະດັບອຸດສາຫະກຳກະສິກຳ. ໃນຂ່າວໃນມື້ນີ້ ພວກເຮົາຈະພາທ່ານໄປເບິ່ງແນວຄວາມຄິດຂອງບັນດາຫົວໜ່ວຍທຸລະກິດທີ່ເຂົ້າຮ່ວມງານດັ່ງກ່າວ. ງານວາງສະແດງໝາກຜົນການປູກພືດທົດແທນລາວ-ຈີນ ຢູນນານ ປະຈຳປີ 2026 ຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍມີຈຸດປະສົງເພື່ອສະແດງໃຫ້ເຫັນເຖິງໝາກຜົນຂອງການປູກພືດທົດແທນການປູກຝິ່ນ, ການພັດທະນາກະສິກຳແບບຍືນຍົງ ແລະ ການເຊື່ອມໂຍງລະບົບ. ງານວາງສະແດງໃນຄັ້ງນີ້ ມີຫົວໜ່ວຍທຸລະກິດຈາກຈີນໄດ້ໃຫ້ຄວາມສົນໃຈ ແລະ ເຂົ້າມາວາງສະແດງຫຼາຍ, ໂດຍສະເພາະແມ່ນຈາກມົນທົນຢູນນານ, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນ ແລະ ທັດສະນະໃນດ້ານບວກຕໍ່ກັບການຮ່ວມມືດ້ານກະສິກຳກັບສາທາລະນະລັດປະຊາທິປະໄຕປະຊາຊົນລາວ. ງານວາງສະແດງໝາກຜົນການປູກພືດທົດແທນ ແລະ ງານມະຫະກຳວາງສະແດງການຍົກລະດັບພັດທະນາອຸດສາຫະກຳຢູນນານ ວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2026 ແມ່ນງານສຳຄັນທີ່ຈີນ-ລາວໄດ້ຮ່ວມມືເສີມສ້າງການຕ້ານຢາເສບຕິດ, ຮ່ວມກັນຍົກລະດັບກະສິກຳ ແລະ ສົ່ງເສີມການຄ້າຂ້າມແດນ. ງານວາງສະແດງສິນຄ້າໃນຄັ້ງນີ້ ເປັນຕົວແທນຂອງສະມາຄົມອຸດສາຫະກຳປູກພືດທາງເລືອກຢູນນານ. ໃນງານວາງສະແດງຜົນສຳເລັດການປູກພືດທາງເລືອກຢູນນານ ແລະ ງານວາງສະແດງການຍົກລະດັບ ແລະ ການພັດທະນາອຸດສາຫະກຳໃນນະຄອນຫຼວງວຽງຈັນ, ບໍລິສັດຢາງພາລາເສິງລີ ໄດ້ມຸ່ງໝັ້ນໃນການສົ່ງເສີມການພັດທະນາອຸດສາຫະກຳການປູກພືດທາງເລືອກໃນລາວ, ພ້ອມທັງປັບປຸງປະສິດທິພາບການຄວບຄຸມຢາເສບຕິດ ແລະ ຜົນປະໂຫຍດດ້ານຊີວິດການເປັນຢູ່ຂອງປະຊາຊົນ. ໃນງານວາງສະແດງນີ້, ບໍລິສັດໄດ້ວາງສະແດງຜົນສຳເລັດຂອງຕົນໃນການປູກພືດທາງເລືອກ, ຜະລິດຕະພັນທີ່ມີຄຸນນະພາບສູງ, ຫວັງວ່າຈະນຳໃຊ້ງານວາງສະແດງເປັນສື່ກາງໃນການສ້າງຄວາມໄວ້ວາງໃຈ, ເພີ່ມທະວີການແລກປ່ຽນ, ຂະຫຍາຍການຮ່ວມມື. ໃນຂັ້ນຕອນຕໍ່ໄປ, ໃນຖານະທີ່ເປັນບໍລິສັດສະມາຊິກ, ພວກເຮົາຈະຍຶດໝັ້ນໃນຄວາມມຸ່ງຫວັງເດີມຂອງພວກເຮົາ, ສົ່ງເສີມການຫັນປ່ຽນ ແລະ ການຍົກລະດັບອຸດສາຫະກຳທາງເລືອກ, ປັບປຸງປະສິດທິພາບ ແລະ ພັດທະນາຍີ່ຫໍ້ປະກອບສ່ວນຢ່າງຕໍ່ເນື່ອງຕໍ່ການພັດທະນາທ້ອງຖິ່ນຂອງລາວ ແລະ ເພີ່ມທະວີການຮ່ວມມືຕົວຈິງລະຫວ່າງຈີນ ແລະ ລາວ. ບໍລິສັດສິບສອງປັນນາຫວານຊິນການຄ້າຈຳກັດ ໄດ້ສ້າງຕັ້ງຂຶ້ນໃນປີ 2011 ເປັນວິສາຫະກິດທີ່ຄົບວົງຈອນ, ໂດຍສຸມໃສ່ໃນການປູກພືດທົດແທນ, ການປຸງແຕ່ງຜະລິດຕະພັນກະສິກຳ ແລະ ການຄ້າຂາຍ, ນຳເຂົ້າ, ສົ່ງອອກ. ບໍລິສັດໄດ້ມີສ່ວນຮ່ວມຢ່າງເລິກເຊິ່ງມາເປັນເວລາຫຼາຍສິບປີ ໃນຂະແໜງການຄວບຄຸມຢາເສບຕິດຊາຍແດນຈີນ-ລາວ ເພື່ອສະກັດກັ້ນການປູກພືດຢາເສບຕິດ. ບໍລິສັດໄດ້ມີສ່ວນຮ່ວມຢ່າງເລິກເຊິ່ງໃນຂົງເຂດການທົດແທນຢາເສບຕິດຕາມຊາຍແດນຈີນ-ລາວ, ໂດຍໄດ້ສ້າງຄວາມຮັບຮູ້ຢ່າງໜັກແໜ້ນວ່າ ບໍ່ລືມຄວາມມຸ່ງຫວັງເດີມໃນການຄວບຄຸມຢາເສບຕິດ ແລະ ຈື່ຈຳພາລະກິດໃນການກຳຈັດແຫຼ່ງທີ່ມາ, ຫຼຸດຜ່ອນການປູກພືດ, ຜະລິດຢາເສບຕິດຈາກແຫຼ່ງທີ່ມາ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດແບບຍືນຍົງຂອງພາກພື້ນ. 目前一共有五种，分别是 ໃນຖານະທີ່ເປັນບໍລິສັດໜຶ່ງທີ່ໄດ້ນຳພະນັກງານ ແລະ ຜະລິດຕະພັນ ແລະ ບົດຮຽນຂອງຕົນມາວາງສະແດງໃນຄັ້ງນີ້, ຖືວ່າການວາງສະແດງແມ່ນມີຄວາມສຳຄັນຫຼາຍ, ເພາະໄດ້ນຳເອົາຜົນງານຂອງຕົນເອງມາວາງສະແດງ ແລະ ເປັນການແລກປ່ຽນບົດຮຽນກັບບັນດາຫົວໜ່ວຍອື່ນໆ, ໂດຍສະເພາະກໍແມ່ນການຊອກຫາຕະຫຼາດໄປໃນໂຕ. ບໍລິສັດຂອງພວກເຮົາໄດ້ມີການປັບປຸງຍົກລະດັບອຸປະກອນການຜະລິດ ແລະ ການປຸງແຕ່ງຢ່າງຕໍ່ເນື່ອງ ແລະ ປັບປຸງເຕັກໂນໂລຊີຢ່າງຕໍ່ເນື່ອງ. ພວກເຮົາໄດ້ສະໜັບສະໜູນການເຂົ້າຮ່ວມຂອງຊາວກະສິກອນທ້ອງຖິ່ນໃນໂຄງການປູກແບບຮ່ວມມື ເພື່ອສະໜອງວັດຖຸດິບມາດົນແລ້ວ. ບໍລິສັດຂອງພວກເຮົາສະໜອງນະໂຍບາຍທ້ອງຖິ່ນ ແລະ ກົນໄກການປົກປ້ອງລາຄາເປັນເວລາເກືອບ 20 ປີ. ພວກເຮົາຍັງໄດ້ຮັບປະກັນຄວາມຢືນຢັນຂອງການສະໜອງວັດຖຸດິບຂອງພວກເຮົາ. ການວາງສະແດງຜົນສຳເລັດທາງດ້ານການປູກພືດທົດແທນ, ການແລກປ່ຽນແນວຄວາມຄິດການພັດທະນາ, ການສົ່ງເສີມຍົກລະດັບອຸດສາຫະກຳ, ການເພີ່ມທະວີການຮ່ວມມືຕົວຈິງ ສະແດງໃຫ້ເຫັນເຖິງຜົນໄດ້ຮັບທີ່ໂດດເດັ່ນຂອງຄວາມພະຍາຍາມໃນການປູກພືດທົດແທນຂອງຈີນ ແລະ ລາວ, ສ້າງເວທີທີ່ສຳຄັນສຳລັບການປະສານງານທາງດ້ານອຸດສາຫະກຳ, ແລກປ່ຽນທາງດ້ານເຕັກໂນໂລຊີ ແລະ ການຮ່ວມມືທາງດ້ານການຄ້າ. ງານນີ້ມີຄວາມສຳຄັນອັນໃຫຍ່ຫຼວງ, ບໍ່ພຽງແຕ່ເປັນການສະຫຼຸບສັງລວມຜົນສຳເລັດໃນການຮ່ວມມືທີ່ຜ່ານມາເທົ່ານັ້ນ, ແຕ່ຍັງເປັນແຜນຍຸດທະສາດສຳລັບການເພີ່ມທະວີການຮ່ວມມືໃນອະນາຄົດ, ການເພີ່ມພະລັງຊີວິດໃໝ່ ແລະ ການເປີດຊ່ອງທາງໃໝ່ສຳລັບການຮ່ວມມືລະຫວ່າງລາວ-ຈີນ ໃນດ້ານຕ່າງໆ ເຊັ່ນ ການຄວບຄຸມຢາເສບຕິດ, ການຄວບຄຸມຢາເສບຕິດ, ການຄ້າສິນຄ້າກະສິກຳຂ້າມຊາຍແດນ ແລະ ການຍົກລະດັບອຸດສາຫະກຳ. ງານວາງສະແດງບໍ່ພຽງແຕ່ເປັນເວທີໃຫ້ແກ່ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີເຖິງຜົນຜະລິດເທົ່ານັ້ນ, ແຕ່ຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີໃນການພົບປະກັບນັກລົງທຶນ. ກຸ່ມບໍລິສັດຄຳໄພຊະນະ ປູກຕົ້ນໄມ້ເພື່ອສ້າງຂະບວນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ ເພື່ອເພີ່ມເນື້ອທີ່ສີຂຽວ ແລະ ຮັກສາສະພາບແວດລ້ອມຂອງປະເທດເຮົາ. ພິທີປູກຕົ້ນໄມ້ໄດ້ຈັດຂຶ້ນວັນທີ 1 ມິຖຸນາ 2026 ຢູ່ແຫຼ່ງທ່ອງທ່ຽວຕາດຊອນ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຄຳໄພ ສົມຊະນະ ປະທານກຸ່ມບໍລິສັດຄຳໄພຊະນະ, ມີພະນັກງານວິຊາການພາຍໃນບໍລິສັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ມີຫຼາຍຊະນິດ, ປະກອບມີຕົ້ນລຳໄຍຈຳນວນ 3,111 ເບ້ຍ, ຕົ້ນໝາກພ້າວຫອມຈຳນວນ 1,111 ເບ້ຍ, ຕົ້ນພະຍອມ 1,111 ເບ້ຍ, ຫົວດຸກເດື່ອຈຳນວນ 11 ຕົ້ນ ແລະ ເບ້ຍໄມ້ອື່ນໆອີກຈຳນວນໜຶ່ງ. ມັກໝົດຈິດໝົດໃຈທັງຊີວິດຫັ້ນແຫຼະເນາະ ປູກຕົ້ນໄມ້ແຕ່ 1990 ມາ ມາຮອດ 2026 ນີ້ກໍຖືວ່າເປັນເວລາຫຼາຍປີພໍສົມຄວນ 36 ປີເນາະ. ແລ້ວມື້ນີ້ ວັນທີ 1 ເດືອນ 6 2026 ນີ້ ຂ້າພະເຈົ້າຜ່ານມາກໍແມ່ນປູກຕົ້ນໄມ້ໄດ້ຫຼາຍລ້ານຕົ້ນເນາະ ໄມ້ສັກ ໄມ້ດູ່ ໄມ້ຂະຍຸງ ໄມ້ເກດສະໜາ ໄມ້ອື່ນໆ ກໍສາມາດເຂົ້າໂຮງເລື່ອຍໂຮງຊອຍມາເຮັດເຟີນິເຈີໄດ້ແລ້ວ. ແຕ່ຂ້າພະເຈົ້າກໍບໍ່ໄດ້ຕັດຈັກລຳຈັກຕົ້ນເທື່ອ. ແລ້ວສ່ວນໄມ້ໃຫ້ໝາກ ໄມ້ໃຫ້ຜົນນີ້ກໍຍັງບໍ່ທັນໄດ້ປູກ, ປູກຫຼິ້ນໆເລັກໆນ້ອຍໆເນາະ. ແລ້ວບັດນີ້ຂ້າພະເຈົ້າຄິດວ່າ ໄມ້ເສດຖະກິດກໍປູກຫຼາຍແລ້ວເນາະ, ແຕ່ກໍຍັງສືບຕໍ່ປູກໄປເລື້ອຍໆ. ແຕ່ມາປູກໄມ້ໃຫ້ໝາກບັດນີ້ ເປັນຕົ້ນໝາກລຳໄຍ ສຽບຍອດລຳໄຍຈຳໂບ້ພັນດີເນາະ 111 ຕົ້ນ. ລາຍການທີໜຶ່ງຄືຢູ່ໃນປ້າຍ. ອັນນີ້ຂ້າພະເຈົ້າຊິເນັ້ນ ອັນນີ້ແມ່ນປູກໃສ່ແລວທາງເຂົ້າທ່ອງທ່ຽວທຳມະຊາດນ້ຳຕົກຕາດຊອນ ໂອ້ຍ ຢາກໄດ້ຮູບ ແດນຫົງ ພູສູງ ສວນອຸທິຍານ ພຶກສາຊາດຊຸມຊົນສະມາຄົມອາຊຽນເຮົາ ຢູ່ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ສປປ ລາວ ແລະ ຊ້າຍມືຂວາມືເສັ້ນໃຫຍ່ ເສັ້ນເມນ ເສັ້ນຫຼັກ ແລະ ທາງຫ້ອມທາງຊອຍ ແລະ ຈິປູກດ້ວຍຕົ້ນພະຍອມນີ້ປະກົບໃສ່ເສັ້ນທາງ ຊ້າຍມືຂວາມືຈະຫ່າງກັນ 5 ແມັດບໍ 6 ແມັດ ແລ້ວອີກ 3 ປີເພິ່ນຈະອອກດອກ ງາມທີ່ສຸດເລີຍ ປະດັບໃສ່ທ່ອງທ່ຽວເຮົາ ປະດັບໃສ່ໄມ້ກິນໝາກເຮົານີ້ເນາະ. ແລະ ສະນັ້ນ ໂອເຄ ມີແຕ່ ແຂກຄົນເຂົ້າມາທ່ອງທ່ຽວເຮົານີ້ຖືວ່າຄົບວົງຈອນເນາະ ມາແລ້ວມີຄວາມສຸກ ອາຫານປາກ ອາຫານຕາແມ່ນຢູ່ນີ້ເບິດ ຢາກວ່າຊັ້ນ. ແລ້ວກໍຄືຂ້າພະເຈົ້າມີຫຼາຍຜູ້ຫຼາຍໝື່ນທີ່ປູກປ່າໄມ້ເປັນໄມ້ເສດຖະກິດທັງໝົດເດ້ ແລ້ວໝື່ນຜູ້ເພິ່ນຢາກໄດ້ເງິນກໍຂາຍໄມ້ຫັ້ນມາຊື້ເງິນເນາະ. ເອົາ ຢາກໄດ້ເງິນກໍຂາຍໄມ້ຫັ້ນ ຢາກໄດ້ຄຳກໍຂາຍໄມ້ຫັ້ນມາເປັນຄຳ. ແລ້ວສະນັ້ນຂາຍກໍຕ້ອງຕັດຕົ້ນໜຶ່ງ ຕ້ອງປູກແທນໃຫ້ປູ່ ໃຫ້ພໍ່ເຖົ້າ ໃຫ້ຍ່າ 10 ຕົ້ນ ຈັ່ງໃຫ້ຕັດໄດ້ ຈັ່ງເປັນເງິນໄດ້ ຈັ່ງເປັນຄຳໄດ້. ຖ້າບໍ່ຕັດ ຕັດແລ້ວຈະມີແຕ່ຕັດຂອງພໍ່ຂອງປູ່ ບໍ່ປູກແທນ ແມ່ນບໍ່ໄດ້ເນາະ. ແລ້ວມື້ນີ້ກໍໝາຍຄວາມວ່າຄືແນວນັ້ນລະ ດີໃຈເນາະ ກໍຄືແນວນີ້ແຫຼະ. ລວມແລ້ວ ຕົ້ນໝາກລຳໄຍ ໝາກພ້າວ ຕົ້ນພະຍອມ ລວມເຂົ້າກັນສາມຢ່າງນີ້ກໍ 5,000 ກວ່າຕົ້ນໄດ໋ ບໍ່ແມ່ນໜ້ອຍ. ຈຸດປະສົງຂອງການປູກຕົ້ນໄມ້ໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການປະກອບສ່ວນໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ, ທັງເປັນການປະກອບສ່ວນໃນການຟື້ນຟູປ່າໄມ້ ແລະ ເພື່ອເພີ່ມເນື້ອທີ່ການປົກຫຸ້ມຂອງປ່າໄມ້ໃຫ້ໄດ້ຕາມຄາດໝາຍຂອງລັດຖະບານ ທີ່ວາງຄາດໝາຍປູກປ່າໃຫ້ໄດ້ 70 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ. ເປັນການປູກຈິດສຳນຶກໃຫ້ຄົນຮຸ່ນຫຼັງ, ໂດຍສະເພາະແມ່ນເດັກນ້ອຍ ແລະ ເຍົາວະຊົນ ໃຫ້ຮັກທຳມະຊາດ ແລະ ເຫັນໄດ້ຄຸນປະໂຫຍດຂອງປ່າໄມ້, ແກ້ໄຂບັນຫາສິ່ງແວດລ້ອມເພື່ອຫຼຸດຜ່ອນຜົນກະທົບຈາກການປ່ຽນແປງສະພາບພູມອາກາດ, ປ້ອງກັນການເຊາະເຈື່ອນຂອງໜ້າດິນ ແລະ ຮັກສາແຫຼ່ງນ້ຳ, ເພື່ອວາງຮາກຖານໃຫ້ແກ່ການນຳໃຊ້ຊັບພະຍາກອນທຳມະຊາດຢ່າງຍືນຍົງ ແລະ ໃຫ້ຄົນຮຸ່ນໃໝ່ໄດ້ເຫັນຄວາມສຳຄັນຂອງຊັບພະຍາກອນສີຂຽວ, ກໍຄືການຊ່ວຍຟື້ນຟູຄວາມອຸດົມສົມບູນໃຫ້ແກ່ລະບົບນິເວດປ່າໄມ້ຢູ່ປະເທດເຮົາ. ມື້ນີ້ເນາະ ວັນທີ 1 ເດືອນ 6 2026 ເດ້ລູກຫຼານ. ກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ຮ່ວມກັບອົງການປົກຄອງເມືອງວັງວຽງ ໂດຍໄດ້ຮ່ວມກັນສະໜັບສະໜູນຈາກໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງໄລຍະ 2 ໄດ້ຈັດກິດຈະກຳປູກຕົ້ນໄມ້ເນື່ອງໃນວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ທີ່ບໍລິເວນສີ່ແຍກຕະຫຼາດກາງຄືນ ເມືອງວັງວຽງ ແຂວງວຽງຈັນ ແນໃສ່ເພີ່ມພື້ນທີ່ສີຂຽວ, ຮັກສາສິ່ງແວດລ້ອມ ແລະ ສົ່ງເສີມການທ່ອງທ່ຽວອະນຸລັກແບບຍືນຍົງ. ເຂົ້າຮ່ວມກິດຈະກຳດັ່ງກ່າວມີທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ຄຳປຽນ ແສງສະຫວັດ ເລຂາພັກເມືອງວັງວຽງ ແຂວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ດາລານີ ພົມມະວົງສາ ໄດ້ກ່າວວ່າ ໃນໄລຍະຜ່ານມາ, ຄະນະພັກ, ຄະນະນຳກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເອົາໃຈໃສ່ ແລະ ຊຸກຍູ້ສົ່ງເສີມການປູກຕົ້ນໄມ້ໃຫ້ກາຍເປັນຂະບວນການທີ່ກວ້າງຂວາງ, ຕິດພັນກັບການທ່ອງທ່ຽວສີຂຽວ ແລະ ຍືນຍົງ, ຊຶ່ງເມືອງວັງວຽງເປັນຈຸດໝາຍປາຍທາງການທ່ອງທ່ຽວລະດັບພາກພື້ນ ແລະ ສາກົນ ທີ່ມີຊື່ສຽງໂດ່ງດັງ, ໂດຍສະເພາະການທ່ອງທ່ຽວທາງດ້ານທຳມະຊາດ, ສາຍນ້ຳ, ພູເຂົາ ແລະ ປ່າໄມ້ສີຂຽວທີ່ສວຍງາມ. ສະນັ້ນ, ການຮັກສາຄວາມສົມດຸນຂອງທຳມະຊາດ ແລະ ສິ່ງແວດລ້ອມ ຈຶ່ງເປັນຫົວໃຈຫຼັກ ແລະ ເປັນພັນທະຂອງພວກເຮົາທຸກໆຄົນ. ກະຄືພວກເຮົາຮູ້ນຳກັນແຫຼະເນາະ, ເມືອງວັງວຽງກະເປັນເມືອງໜຶ່ງ ເປັນເມືອງທ່ອງທ່ຽວທີ່ມີຊື່ສຽງລະດັບພາກພື້ນ ແລະກະລະດັບຊາດຂອງພວກເຮົາເນາະ. ແລະກະຜ່ານມາລັດຖະບານກະໄດ້ຮັບຮອງແຜນແມ່ບົດພັດທະນາການທ່ອງທ່ຽວຂອງເມືອງວັງວຽງ ປີ 2025 ຮອດ 2030 ແລ້ວ. ແລະໃນຕໍ່ໜ້ານີ້ເມືອງວັງວຽງກະ ພວກເຮົາກະມີແຜນທີ່ຈະພັດທະນາຍົກລະດັບຄຸນນະພາບ ການບໍລິການຮອບດ້ານຂອງເມືອງວັງວຽງເນາະ, ໂດຍສະເພາະໃນຫັ້ນກະແມ່ນການປັບປຸງພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກ, ກະຄືພວກເຮົາເຫັນນີ້ແຫຼະ, ເສັ້ນທາງຕ່າງໆ ພວກເຮົາກະປັບປຸງຢູ່ພາຍໃນ. ນອກຈາກປັບປຸງແລ້ວ ພວກເຮົາກະພະຍາຍາມປູກຕົ້ນໄມ້ເນາະ ໃຫ້ມັນເປັນພື້ນທີ່ສີຂຽວ. ແລ້ວກະວັງວຽງນີ້ກະເປັນເມືອງເປົ້າໝາຍທີ່ເຮົາຈະສ້າງໃຫ້ເປັນເມືອງທ່ອງທ່ຽວສະອາດອາຊຽນເດ້ເນາະ, ແຕ່ວ່າປັດຈຸບັນນີ້ພວກເຮົາກະຍັງຂາດຫຼາຍເງື່ອນໄຂ. ສະນັ້ນພວກເຮົາກໍພະຍາຍາມບຸກບືນຮ່ວມກັນ ເພື່ອເຮັດແນວໃດໃຫ້ເມືອງວັງວຽງນີ້ກາຍເປັນເມືອງທ່ອງທ່ຽວສີຂຽວ ແລະກະເປັນເມືອງທ່ອງທ່ຽວສະອາດອາຊຽນ. ປີນີ້ຢູ່ຕົວເມືອງທ່ອງທ່ຽວວັງວຽງ ມີເປົ້າໝາຍຈະປູກຕົ້ນໄມ້ໃຫ້ໄດ້ທັງໝົດ 570 ຕົ້ນ ເພື່ອເພີ່ມເນື້ອທີ່ສີຂຽວ, ຫຼຸດຜ່ອນຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດຢ່າງເປັນຮູບປະທຳ, ທັງເປັນການສ້າງຮົ່ມເງົາໃຫ້ແກ່ປະຊາຊົນໃນທ້ອງຖິ່ນ ແລະ ນັກທ່ອງທ່ຽວ, ສ້າງອາກາດທີ່ບໍລິສຸດ ແລະ ສ້າງຄວາມຊຸ່ມຊື່ນໃຫ້ແກ່ຕົວເມືອງທ່ອງທ່ຽວວັງວຽງ, ທັງເປັນການປະກອບສ່ວນປົກປັກຮັກສາສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວໃຫ້ແກ່ເມືອງວັງວຽງ. ໃນການປູກຕົ້ນໄມ້ນີ້ກະຖືວ່າປູກໄວ້ ແຕ່ຫາກບໍ່ມີການບົວລະບັດຮັກສານີ້ກະບໍ່ມີຄວາມຍືນຍົງ ບໍ່ເປັນສີຂຽວ. ສະນັ້ນ ຫຼັງຈາກທີ່ປູກຕົ້ນໄມ້ຂອງພວກເຮົາມື້ນີ້ນີ້ ກະຖືວ່າເປັນສິ່ງໜຶ່ງທີ່ຕ້ອງປະດັບປະດາເມືອງວັງວຽງຂອງພວກເຮົາໃຫ້ເປັນເມືອງສີຂຽວ ໃນຕາມຄຳຂວັນຂອງເມືອງນັ້ນ ແລ້ວກະແນ່ນອນຢູ່ໃນແຜນແມ່ບົດ. ສະນັ້ນ ເພື່ອເຮັດໃຫ້ໄດ້ຕາມແຜນດັ່ງກ່າວນັ້ນ ໃນການບົວລະບັດຮັກສານີ້ ທາງເມືອງພວກເຮົານີ້ກໍໄດ້ມີຄວາມເອົາໃຈໃສ່ໃນການບົວລະບັດຮັກສາ ເພື່ອໃຫ້ຕົ້ນໄມ້ຫັ້ນເປັນສີຂຽວ ແລ້ວກໍຍືນຍົງ ແລ້ວກໍຈົບງາມ. ເຊິ່ງພວກເຮົາກໍໄດ້ມີຄະນະກຳມະການໃນແຜນພັດທະນາ ຫຼື ຄຸ້ມຄອງຕົວເມືອງ ພວກເຮົາມີຄະນະກຳມະການໃນການຄຸ້ມຄອງ. ພ້ອມກັນນັ້ນກໍໄດ້ມອບໃຫ້ຂະແໜງການກ່ຽວຂ້ອງເປັນຜູ້ບົວລະບັດຮັກສາ ຕິດຕາມເບິ່ງຕົ້ນໄມ້ຢູ່ພາຍໃນເມືອງນີ້ ມີການລົດນ້ຳໃສ່ຝຸ່ນ ພ້ອມນັ້ນກໍມີການຕົບແຕ່ງ ຕົ້ນໃດທີ່ວ່າຈະປ່ຽນຖ່າຍ ຫຼືວ່າມີສິ່ງກີດຂວາງ ພວກເຮົາກໍມີຄະນະກຳມະການລົງກວດກາ. ສຳລັບຄວາມສຳຄັນຂອງການປູກຕົ້ນໄມ້ໃນຄັ້ງນີ້ ກໍຖືວ່າມີຄວາມສຳຄັນຫຼາຍຕໍ່ການພັດທະນາການທ່ອງທ່ຽວ ໂດຍສະເພາະແມ່ນເມືອງທ່ອງທ່ຽວຂອງເມືອງວັງວຽງ ເພາະວ່າກະຊວງວັດທະນະທຳ ແລະ ການທ່ອງທ່ຽວພວກເຮົາໄດ້ສຸມໃສ່ການພັດທະນາໂຄງລ່າງພື້ນຖານ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວຢູ່ຕົວເມືອງວັງວຽງນີ້ ເປັນຕົ້ນແມ່ນເສັ້ນທາງ ແລະກະທາງຍ່າງ ແມ່ນພວກເຮົາໄດ້ປັບປຸງເສັ້ນທາງທັງໝົດຈຳນວນ 11 ເສັ້ນ ແລະ ໃນ 11 ເສັ້ນນັ້ນແມ່ນມີແປດເສັ້ນທີ່ວ່າມີເສັ້ນທາງຍ່າງ ເສັ້ນທາງຍ່າງທີ່ໄດ້ປັບປຸງໃໝ່ ແລະ ຕາມເສັ້ນທາງຍ່າງແມ່ນພວກເຮົາໄດ້ປູກຕົ້ນໄມ້ທັງໝົດຈຳນວນ 570 ຕົ້ນ. ຕົ້ນໄມ້ຈຳນວນ 570 ຕົ້ນນີ້ຈະເປັນຕົ້ນໄມ້ທີ່ໃຫ້ຮົ່ມໃຫ້ແກ່ປະຊາຊົນໃນທ້ອງຖິ່ນ, ນັກທ່ອງທ່ຽວໄດ້ຍ່າງ, ໄດ້ມີຕົ້ນໄມ້ທີ່ຮົ່ມເຢັນ ແລ້ວກະເປັນຕົ້ນໄມ້ທີ່ວ່າໃຫ້ອາກາດທີ່ສົດຊື່ນບໍລິສຸດໃຫ້ແກ່ປະຊາຊົນຊາວເມືອງວັງວຽງ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຊຶ່ງການປູກຕົ້ນໄມ້ນີ້ກໍເປັນການເພີ່ມພື້ນທີ່ສີຂຽວໃຫ້ແກ່ເມືອງທ່ອງທ່ຽວ ເປັນຕົ້ນແມ່ນເມືອງທ່ອງທ່ຽວສະອາດອາຊຽນ. ຊຶ່ງລັດຖະບານພວກເຮົາກໍຄືກະຊວງວັດທະນະທຳ ແລະ ການທ່ອງທ່ຽວ ກໍຄືກົມພັດທະນາການທ່ອງທ່ຽວ ໄດ້ຮ່ວມກັບອົງການປົກຄອງທ້ອງຖິ່ນເມືອງວັງວຽງ, ພາກລັດ, ພາກທຸລະກິດ, ປະຊາຊົນທ້ອງຖິ່ນ ໃນການປັບປຸງສະພາບແວດລ້ອມຕ່າງໆ ເພື່ອໃຫ້ເມືອງທ່ອງທ່ຽວນີ້ໄດ້ຮັບນາມມະຍົດເປັນເມືອງທ່ອງທ່ຽວສະອາດອາຊຽນ. ການປູກຕົ້ນໄມ້ໃນຄັ້ງນີ້ເປັນການຜັນຂະຫຍາຍເປົ້າໝາຍການພັດທະນາແບບຍືນຍົງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນການປະກອບສ່ວນເຂົ້າໃນການປັບປຸງຕົວເມືອງວັງວຽງໃຫ້ສອດຄ່ອງກັບມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ປະກອບສ່ວນເຂົ້າໃນການສ້າງເມືອງວັງວຽງໃຫ້ກາຍເປັນເມືອງທ່ອງທ່ຽວທີ່ສີຂຽວ, ສະອາດ, ສະຫວ່າງ, ສວຍງາມ ແລະ ຍືນຍົງຢ່າງແທ້ຈິງ, ເພື່ອໃຫ້ເມືອງວັງວຽງເປັນເມືອງທີ່ມີສະເໜ່ ແລະ ເປັນຄວາມພາກພູມໃຈຂອງຄົນລາວທຸກຄົນ, ພ້ອມທັງສາມາດຕ້ອນຮັບນັກທ່ອງທ່ຽວຈາກທົ່ວທຸກມຸມໂລກ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຮ່ວມກັບສະມາຄົມນັກຂ່າວແຫ່ງປະເທດລາວ ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ. ໃນວັນທີ 1 ມິຖຸນາ 2026 ທີ່ບ້ານໂຄກແຮ່ ເມືອງສັງທອງ ນະຄອນຫຼວງວຽງຈັນ, ນຳໂດຍທ່ານ ດາວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງຊາດລາວ, ມີບັນດານ້ອງໆ ທີມໂຄງການຂ່າວສີຂຽວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການປູກຕົ້ນໄມ້ໃນຄັ້ງນີ້ແມ່ນເພື່ອເປັນການປະກອບສ່ວນເຂົ້າໃນຂະບວນການປູກຕົ້ນໄມ້ແຫ່ງຊາດ ແລະ ເປັນການປົກປັກຮັກສາສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວ, ທັງເປັນການສ້າງພື້ນທີ່ສີຂຽວ, ສ້າງອາກາດບໍລິສຸດ ແລະ ຄວາມຊຸ່ມຊື່ນໃຫ້ກັບປະເທດເຮົາ. ເຊິ່ງຕົ້ນໄມ້ທີ່ນຳມາປູກໃນຄັ້ງນີ້ມີຕົ້ນໄມ້ຍາງຈຳນວນ 120 ຕົ້ນ. ການປູກຕົ້ນໄມ້ຢູ່ສວນຂ້າພະເຈົ້າ. ການຮ່ວມໃຈຮ່ວມແຮງໃນຄັ້ງນີ້ບໍ່ແມ່ນພຽງແຕ່ການປູກຕົ້ນໄມ້, ແຕ່ເປັນການຮ່ວມກັນສ້າງຄວາມຂຽວງາມ, ຮັກສາສິ່ງແວດລ້ອມ ແລະ ສົ່ງຕໍ່ທຳມະຊາດໃຫ້ລູກຫຼານໃນອະນາຄົດ. ຢູ່ນະຄອນວຽງຈັນກໍມີໂຄງການເຂົາເຈົ້າແລ່ນ Run for Our Forest ເຂົາເຈົ້າຈັດສາມມື້ ແຕ່ເຮົາຈັດຢູ່ພີ້ເນາະ. ການປູກຕົ້ນໄມ້ຍັງເປັນການສ້າງຈິດສຳນຶກໃຫ້ແກ່ທຸກຄົນໃນສັງຄົມ ເພື່ອຮ່ວມກັນອະນຸລັກທຳມະຊາດ, ຮັກສາສິ່ງແວດລ້ອມ, ທັງເປັນການສ້າງຂະບວນການໃນວັນປູກຕົ້ນໄມ້ແຫ່ງຊາດ. ພ້ອມນັ້ນ, ຍັງເປັນການປູກຈິດສຳນຶກໃຫ້ທຸກພາກສ່ວນໃນສັງຄົມເຫັນໄດ້ຄຸນຄ່າຂອງການອະນຸລັກປ່າໄມ້ ແລະ ຮ່ວມກັນຮັກສາຊັບພະຍາກອນທຳມະຊາດໃຫ້ຄົງຢູ່ຄູ່ຄົນເຮົາຕະຫຼອດໄປ. ຫຼາຍພາກສ່ວນນີ້ໄດ້ຊ່ວຍກັນເນາະ ໃນການປະຕິບັດໜ້າທີ່. ເຈົ້າ. ຜູ້ໃດຊ່ວຍແນວໃດກໍຊ່ວຍກັນ, ແຕ່ວ່າກໍມີການແບ່ງໜ້າທີ່ກັນຢ່າງລະອຽດ ເພື່ອເຮັດໃຫ້ພາລະກິດຄັ້ງນີ້ຂອງພວກເຮົານີ້ ດຳເນີນໄປດ້ວຍຜົນສຳເລັດກໍບໍ່ແມ່ນເນາະ, ແຕ່ວ່າຍັງເຫຼືອອີກສອງຄົນທີ່ວ່າຍັງຕິດຄ້າງຢູ່ໃນຖ້ຳ, ເພິ່ນຍັງສືບຕໍ່ຕໍ່ໄປ ເພື່ອໃຫ້ເຮັດສຸດຄວາມສາມາດເນາະ ຈົນກວ່າຈະສຳເລັດ. ເຈົ້າ. ແຕ່ວ່າໄລຍະນີ້ກໍແນ່ນອນ ເພິ່ນກໍຍັງໄດ້ສືບຕໍ່ໃນການຄົ້ນຫາອີກສອງຄົນທີ່ວ່າຍັງຕິດຄ້າງຢູ່ໃນຖ້ຳ. ຄືວັນທີ 3 ມິຖຸນາທີ່ຜ່ານມານີ້ ການຈັດຕັ້ງປະຕິບັດແຕ່ລະໜ້າວຽກຂອງທີມງານກູ້ໄພ ທັງພາຍໃນ ແລະ ຕ່າງປະເທດ ຢູ່ພາກສະໜາມ ໄດ້ສຸມໃສ່ສອງໜ້າວຽກຫຼັກ ຄືສຸມໃສ່ດູດນ້ຳອອກຈາກຖ້ຳ ພ້ອມຂຸດອ່າງນ້ຳເພີ່ມ ເພື່ອເປັນບ່ອນເກັບນ້ຳທີ່ດູດອອກມາຈາກຖ້ຳ. ດ້ານທີມງານໂຮຍໂຕ ພ້ອມດ້ວຍເຈົ້າໜ້າທີ່ທີ່ໄດ້ຂຶ້ນສຳຫຼວດຮູເນາະ ເທິງຖ້ຳ ກໍຜ່ານການສຳຫຼວດພົບວ່າມີຫ້າຮູ, ແຕ່ຄາດວ່າອາດເປັນຮູທີ່ສາມາດເຊື່ອມຕໍ່ກັບຖ້ຳ ແລະ ທີມງານກູ້ໄພກໍໄດ້ໂຮຍໂຕລົງໄປເນາະ ຫຼືວ່າພະຍາຍາມເອົາໂຕລົງໄປຫາຈຸດທີ່ຄາດວ່າອາດຈະເຊື່ອມຕໍ່ກັບຮູຖ້ຳປະມານ 70 ແມັດ, ກໍຖືວ່າຍັງສູງສົມຄວນເດ້ເນາະ, ສູງສົມຄວນ. ພ້ອມນັ້ນ ຄະນະພັກຄະນະບັນຊາກໍໄດ້ສືບຕໍ່ຕິດຕາມ ແລະ ໃຫ້ທິດຊີ້ນຳຢ່າງໃກ້ຊິດ, ແຕ່ຄະນະຮັບຜິດຊອບຕ່າງໆ ກໍໄດ້ສືບຕໍ່ປະຕິບັດສອງໜ້າທີ່ຫຼັກ, ສຸມໃສ່ການດູດນ້ຳອອກຈາກຖ້ຳ ແລະ ໃຫ້ທີມງານຫັ້ນເນາະ ໄດ້ໃຊ້ເຊືອກສະລິງລົງໄປເນາະ, ເອົາໂຕລົງໄປເພື່ອແຂ່ງກັບເວລາຫັ້ນລະ, ເພື່ອມາຮອດປັດຈຸບັນນີ້ກໍຖືວ່າເປັນເວລາທີ່ດົນສົມຄວນແລ້ວໃນການເຮັດພາລະກິດນີ້ເນາະ, 10 ກວ່າວັນແລ້ວ ຕັ້ງແຕ່ວັນທີ 20 ພຶດສະພາທີ່ຜ່ານມາ. ກໍດ້ວຍຄວາມເປັນຫ່ວງເປັນໃຍຈາກທຸກພາກສ່ວນ, ກໍຫວັງວ່າພາລະກິດນີ້ພວກເຮົາຈະຄົ້ນພົບອີກສອງຄົນ ແລ້ວກໍປອດໄພໝົດທຸກຄົນເນາະ, ທັງຜູ້ທີ່ວ່າກຳລັງຄົ້ນຫາ ທັງຜູ້ທີ່ປະຕິບັດໜ້າທີ່. ເຊິ່ງນອກຈາກຈະແຂ່ງກັບເວລາແລ້ວ, ໃນມື້ວານນີ້ເຮົາ ອຸປະສັກອີກຢ່າງໜຶ່ງກໍຄືມີຝົນຕົກ ແລະ ເຮັດໃຫ້ດິນເຈື່ອນ, ມີຫີນຕົກລົງມາບັງຮູຖ້ຳອີກຄັ້ງໜຶ່ງ, ເຊິ່ງເຈົ້າໜ້າທີ່ກໍກຳລັງວາງແຜນທີ່ຈະເອົາຫີນ ແລະ ດິນດັ່ງກ່າວຫັ້ນອອກມາ ເພື່ອຈະເຂົ້າໄປຄົ້ນພົບ ແລະ ປະຕິບັດພາລະກິດທີ່ຈະໄປຊອກຫາອີກສອງຄົນທີ່ຍັງຕິດຢູ່ພາຍໃນຖ້ຳ. ຕ້ອງບອກວ່າຍາກກວ່າເກົ່າເດ້, ຫ້າຄົນກໍຖືວ່າຍາກສົມຄວນແລ້ວ. ເຈົ້າ. ກໍຊິເຮັດສຸດຄວາມສາມາດເນາະ, ທີມງານເຈົ້າໜ້າທີ່ທຸກຄົນ. ມາຮອດນີ້ຂ່າວເຊົ້າອາລຸນວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.